ຄ່ອຍປຸງ ເຊັດ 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 ລະວັງປາເຫ່ຍເດີ ນີ້ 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 ແລ້ວກົບເຫ່ຍເດີ ໂອ້ຍ ເຊື່ອມຕົວນີ້ຄັກງາມ ໂອ້ຍ ເຮັດແມ່ ເຮັດ ເຮັດ ມັນແມ່ນບໍ່ ປາເຊື່ອມເຮີ້ຍ. ສະບາຍດີທຸກຄົນ ທັກທາຍສະບາຍດີ FC ທຸກຄົນທີ່ເຂົ້າມາຕິດຕາມຊ່ອງເພງບ້ານນາທຸກຄົນ ໄປ. ສະບາຍດີທຸກຄົນ. ມາກັບຫຼານນ້ອຍມານີ້ ໄປ ພາໄປຫາເລາະໃສ່ເບັດຄືເກົ່າ ມື້ນີ້ນ້ຳບົກເດ້ທຸກຄົນ. ລົງມາຮອດຕີນບຶງແລ້ວທຸກຄົນ ນ້ຳທາງບ່ອງໃຈກາງບຶງນີ້ຍັງຫຼາຍຢູ່. ລົງມາຮອບນີ້ນະ ຕົ້ນໄມ້ແຮງຫຼາຍເດ້ ແຕ່ກີ້ຄົນມາລ້ຽງຄວາຍດຸ ຊ່ວງງົວຄວາຍຄົນຫຼາຍນະ ແຕ່ດຽວນີ້ງົວຄວາຍບໍ່ຫຼາຍແລ້ວ ມັນຍ້ອນນ້ຳຖ້ວມຊີ້ແຫຼະ ເຈົ້າບໍ່ໄດ້ເອົາລົງມາ ຕົ້ນໄມ້ມັນເລີຍເກີດຫຼາຍ. ຕອນເຂົາເຈົ້າເອົາລົງມານະ ເຂົາເຈົ້າຖາງ ໂອ້ ໂອ້ ຂະໜາດເຂົາເຈົ້າລົງມາຕຶກເດ້. ໄປ ດຽວເຮົາເລາະໄປທາງນີ້ຊິສຸກ ຕຶກແຫໃສ່ໝໍ້ ໜ້າຈະໄດ້ ພີ່ເລາະຂຶ້ນມາພີ້. ເອົາເບິ່ງບາດນີ້ທຸກຄົນ ນ້ຳບົກແລ້ວມັນຈະມີບໍ່ປາດຸກນີ້ ນ້ຳມັນຫອມເຂົ້າແລ້ວເດ້ນີ້. ປາດໂທ້ ຍ່າງນຳມັນຂີ້ຕົມນີ້ເມື່ອຍຂະໜາດ ປາກະບ່ອນຢູ່ບໍ່ຫຼາຍ. ໂອ້ ມາຍ່າງຮອດບໍ່ອໃສ່ນີ້ເມື່ອຍແລ້ວທຸກຄົນ. ມາຍ່າງຕາມຂີ້ຕົມນີ້ມັນຢາກມື່ນ ມັນຢາກພະລາດທຸກຄົນ. ມາຮອດແລ້ວທຸກຄົນ ໂອ້ ຍ່າງໄປລຸ່ມພຸ້ນ ພຸ້ນແຫຼະຂຶ້ນມາ ມາເລີ່ມແຕ່ບ່ອນນີ້ແຫຼະ ລອງເບິ່ງ ນ້ຳບົກມັນຊິເປັນຈັ່ງໃດ ມັນຊິຖືກບໍ່? ເອົານ້ຳບົກຍັງບໍ່ຖືກນີ້ ສະແດງວ່າປາມັນຂຶ້ນວິດເບິດແລ້ວ ຍັງຄ້າງຢູ່ກໍບໍ່ຫຼາຍ. ຊິສຸກໃສ່ຫັ້ນບໍ່ເຮີ້ຍ? ໂອ້ຍ ຫຼານນ້ອຍເພິ່ນເອົາເລີຍ. ໄປ ເຮົາມາໃສ່ໃນນີ້. ມື້ນີ້ລົມບໍ່ແຮງມື້ນີ້ ຝົນນີ້ກໍຢຸດໄປໄດ້ມື້ໜຶ່ງສອງມື້ແລ້ວ. ເອົາ ເຫຍື່ອລະຮວກ. ກໍເປັດອັນ 50 ຫຼັງເຮົາ ໄດ້ເກັບຫອຍຕົວໜຶ່ງ ຫອຍໂຂ່ງໜ່ວຍໜຶ່ງ. ອັນນີ້ອ້ວນເດ້ ດຽວໃສ່ກ່ອນ ມັນຊິຄ່ຳແລ້ວພີ່ນ້ອງ. ອອກມາເຊົ້ານີ້ ໃສ່ອີກເທື່ອໜຶ່ງກໍເບິດເລີຍລະບາດນີ້. ໂອ້ ມັນຍັງບໍ່ດັງ ຫອຍໂຂ່ງ. ເຮີ້ຍ ຢ່າລົງໄປໃກ້ຫຼາຍ ໃສ່ເທົ່ານັ້ນແຫຼະ. ຮະ? ເຂົາຍັງຂວ້ຳໄປຢູ່. ຫຼັງທີໜຶ່ງຖືກປາເຂົາແລ້ວ ຫຼັງທີສອງແລ່ນເຂົ້າມາໄວໆ ຫຼັງທີສາມຖືກຈິກຕັກຈິກຕັກ ໄປ. ເອົ້າ ເອົ້າ ຖ້ວມໄປແລ້ວບໍ່? ຊຸກ ຈະໄດ້ຈຶ່ງໜ່ວງຕີນເຖິງເລີຍ. ເປັນຫຍັງ? ມັນໝານຢູ່ບໍ່? ມານຳປ້ານະລູກນະ. ຮະ ມານເອົາປາ ອັນ ປາຂາວ. ດຽວໃສ່ເບັດກ່ອນພີ່ນ້ອງ ມັນຊິຄ່ຳ ເຂົ້າຄ່ຳເຂົ້າແລ້ວ ຕາມໂປ່ງແລ້ວ ມັນຊິຖືກບໍ່ມານີ້ ນ້ຳບົກກັບນ້ຳບໍ່ບົກນີ້. ເຮີ້ຍ ຢ່າໃສ່ໃນນັ້ນແມ ນ້ຳໄຫຼແຮງ. ບໍ່ ເຂົ້າມານີ້ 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 ນີ້ ເຂົ້າມານີ້. ຢ້ຽມ ໄປ ບາດນີ້ ໂອ້ ດຽວໃສ່ດອກ ຂຶ້ນມາທາງພຸ້ນແຫຼະ. ຕິດແລ້ວບໍ່ເຮີ້ຍ? ພໍແຕ່ຄືໄປດັງໄກແທ້. ໃຫ້ຫຼານດັງໄຟຖ້າພີ່ນ້ອງ ສ່ວນເຮົາໄປໃສ່ເບັດ ເອົາເບັດມາໃສ່ເບິດຊ້າ. ລະວັງກັບໄຟລະເບີດເດ້ຫະ. ໄປຈີ່ຫອຍກັນພີ່ນ້ອງ ຈີ່ກະປູ. ຈີ່ຫອຍຈີ່ກະປູ ເອົາອອກມາຈີ່ເບິດແລ້ວ ຊິສຸກກະປູນະ. ໂຕດຽວນີ້ບໍ່ ຍັງຖິ້ມເຂົ້າກາງ. ຢາກເຂົ້າແຮງເລີຍ. ປາກຮ້ອງຮືຢູ່ ຢ່າວ່າແຕ່ພາບບໍ່ເປັນໃຈ. ຫອຍກຳລັງໃຫຍ່. ກະປູຈັກໂຕຊິສຸກ? ສາມ. ພາກະຮ້ອງຮືໆມາ ຢ້ານແຕ່ພາບບໍ່ເປັນໃຈເທົ່ານັ້ນ. ຖ້າພາບບໍ່ເປັນໃຈນີ້ ເບັດເຮົາເບິດເລີຍ. ໄປ ໄປລຸ້ນໄປນຳກັນ. ນີ້ກະປູກິນເຂົ້າກ່ອນ. ກະປູກຳລັງມັນ. ໄປຊິ ເອົາເອິກມາລົງແມ ກະປູ. ໂຕນີ້ ໃຫ້ມັນໄໝ້ບໍ່ໄດ້ເດ້ ບ່ອນເຮົາຊິຈ້ຳມັນນະ. ໂອ້ຍ ມາກິນດອກໂຕນີ້. ອ່ອງມັນນະ ຈ້ຳອ່ອງມັນ ຊຸດແຊບນີ້ອ່ອງມັນແຫຼະ ຊິສຸກເອີຍ. ຖ້າເຮົາບໍ່ຈັບກໍບໍ່ໄດ້ກິນດອກ. ກະປູງາມຫຼາຍເນາະ. ຝາກທ້ອງໄວ້ກັບຊິສຸກແລ້ວບັດນີ້. ໃຫ້ລັດກິນແຂ້ວ. ກະເອົາຊິໝານຢູ່ເຮີ້ຍມື້ນີ້. ຕ້ອງໝານນະ ຄັນບໍ່ໝານກະບໍ່ຕ້ອງມາໃສ່ອີກ. ໄປໃສ່ບ່ອນໃໝ່ເນາະ. ຄືເງືອກຫຼາຍ ຄືເງືອກຫຼາຍ. ອ່ອນເລີຍກະປູ. ເອົາກະປູ ເໝືອນເອົາກະປູອ່ອນເນາະ. ນີ້ແຂງ ກະໂຕມັນແຂງ. ດຽວເມືອຖຽງເມືອກິນອີກທຸກຄົນ ເຮົາປັ່ນກິນກ່ອນລອບນີ້. ເອົາໂຕ ໄຂ່ແມ່ນີ້ ໃຫ້ໄຂ່ນີ້ ເອົາອັນນັ້ນມາໃສ່. ໄຂ່ ໄຂ່ ແກະເລີຍກາງກະປູນະ ອ່ອງກະປູນະ. ອ່ອງກະປູປະເລີຍ. ໂອ້ ລາວບັດເຄວມັນ. ແກະ ແກະ ມັນຊິມັນສ່ຳໃດວະ? ໂອ້ຍ ກະປູຍາມນີ້ບໍ່ມັນຊິສຸກເລີຍ. ມັນບໍ່ແຮງ. ມັນບໍ່ເນາະ. ເອົາໃສ່ດອກ. ເອົາໃສ່ ໃສ່ບໍ່ແຊບນົວໃດ໋. ຊິຈ້ຳເລີຍບໍ່? ເອົາ ເປັນຫຍັງເທີ? ເບິ່ງ ຈຳເຈົ້າຖິ່ນເຈົ້າຖານກ່ອນແມ. ມື້ນີ້ພາກິນອັນກະປູເດີ້ມື້ນີ້. ມາ ມື້ນີ້ມາໃສ່ເບັດຄືເກົ່າ ກິນກະປູເດີ້ມື້ນີ້. ໃຜບອກໃຫ້ເບັດຖືກສາ ໃຫ້ມັນໝານໃນມື້ອື່ນ. ຕອນດຽວນີ້ກະ ຂ້ອຍເດ້ໂຕນີ້ ຂ້ອຍ ມັນຊິແຊບປານໃດ. ນີ້ ນີ້ຂີ້ມັນເດີ້ ຂີ້ມັນເດີ້ ດຳໆ ຫົວໜ້າ. ເອີ ຂີ້ມັນອອກນະ ປູນະ ມັນຫຼາຍເດີ້. ນົວຄັກ. ບັນຍາກາດກິນເຂົ້ານີ້ກໍແຊບໄປອີກແບບເລີຍພີ່ນ້ອງ. ມັນໜ້ອຍໜຶ່ງ. ເຂົ້າອີ່ມແລ້ວຮຽບຮ້ອຍພີ່ນ້ອງ ດຽວນັ່ງຈັກໜ່ອຍ. ມື້ນີ້ກິນເຂົ້າກັບກະປູກັບຫອຍ ຫອຍສອງໜ່ວຍ ກະປູສາມໂຕ. ພໍໃສ່ມາຄ່ຳ ຢາກເຂົ້າແຮງ ກໍເລີຍໃຫ້ຫຼານເກັບກະປູເກັບຫອຍມານຳເລີຍ. ແລ້ວຍ້ອນຫຼານມື້ນີ້ພີ່ນ້ອງ ດຽວຈັກໜ່ອຍຈຶ່ງໄປຢາມເບິ່ງ. ປາກຮ້ອງຮືໆຢູ່ ເຫຍື່ອເຮົາກໍຍັງເຫຼືອບໍ່ຫຼາຍ ຍັງເຫຼືອເຫຍື່ອປະມານ 10 ໂຕນີ້ແຫຼະ. ໄປ ໄດ້ເວລາແລ້ວພີ່ນ້ອງ 8 ໂມງແລ້ວ. ປາກຮ້ອງຮືໆມາ ຫຼານຍ່າງກ່ອນນະ. ໂອ້ ໄປເຮັດເດີ້ ໄປ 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 ໄປທາງນີ້ ນີ້ທີ່ສຸກນີ້ ທາງນີ້ ຊິຖືກຫຼືຊິເປັນຈັ່ງໃດເດ້. ນ້ຳບົກນີ້ ມັນຊິຄືນ້ຳຂຶ້ນບໍ່? ນີ້ຄືໄດ້ຍິນສຽງປຸ້ງປຽງປຸ້ງປຽງ ຖືກບໍ່ເຮີ້ຍ? ຍັງຄືເກົ່າ ບໍ່ຖືກພີ່ນ້ອງ. ໄປ ໄປ. ຫຶ ໃຊ່ ເຮີ້ຍ ເບິ່ງ ຢຸດ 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 ປາຫຍັງນະ? ໂອ້ ປາຫຍັງນະ? ເຮີ້ຍ ເອົາຂຶ້ນມາ ເອົາຂຶ້ນມາ ລະວັງຫຼຸດເດີ ເດີ. ຈະພໍປຸ້ງຫຼຸດ ເຊັດ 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 ອຸ້ຍ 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 ປົດເປັນບໍ່ເຮີ້ຍ? ຫຼືວ່າຢ້ານມັນເອົາມືບໍ່? ໝານໆນະ ທ່ານຜູ້ຊົມ ປາກົດ ປາກົດ ກົດນ້ອຍ ພໍດີງາມເດ້ສ່ຳນີ້. ເອີ ເອົາ ເອົາເລີຍ ຫຶ ເອົາເລີຍ ມີແຕ່ວ່າຊິເອົາ ມັນບໍ່ເອົາເດ້. ກໍບໍ່ໃຫ້ມັນເອົາ. ຮະ ໝານໆ ພີ່ນ້ອງ ເຫຍື່ອກໍຊິເບິດແລ້ວ. ຫົກນີ້ຈັກໜ່ອຍເດ້ ເພາະປາມັນມັກຢູ່ແຖວຫົກ. ຫຶ ຕ້ອງແດງ ຕ້ອງແດງບໍ່? ຈັ່ງໃດເຮີ້ຍ ຈັ່ງໃດເຮີ້ຍ? ຫຶ ແມ່ນຊິບໍ່? ຫຼອນອີ່ຫຼີນີ້. ດຽວຕາມກ່ອນພີ່ນ້ອງ. ໂອ້ ກົບໂຕບັກໃຫຍ່ນີ້. ເອົານະ ເອົາ ອັນນີ້ຄັນແມ່ນໃຫ້ຈັບ. ໂອ້ຍ ກະດຽວກົບ ຂຽດຈິກອັນນີ້. ໂອ້ຍ ຄື ໂຕໃຫຍ່ແທ້. ເອົ້າ ໂອ້ ໄດ້. ປ້າ ຕະຫຼອດຫຼາຍເລີຍ ພີ່ນ້ອງເອີຍ. ຫຼອນອີກອັນນີ້ກະ ໂທ້ ນີ້ ຫຼັງເອົາແລ້ວ ເບິ່ງ ເຮີ້ຍ ເຮີ້ຍ ລະວັງປາເຫ່ຍເດີ. ນີ້ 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 ພ້າວໂພດ ຈຸກ ເກັບເລີຍ. ຂ້ອຍວ່າແລ້ວ ຂ້ອຍກໍເລີຍວ່າຊິລະວັງພະລາດ ລະວັງກົບເຫ່ຍເດີ. ໂອ້ຍ ໝານ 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 ໂຕໃຫຍ່ພີ່ນ້ອງ ໂຕນີ້. ໂອ້ຍ ເຮັດແຕ່ເຫຍື່ອເບິດ. ໂຕທີສອງ ຖືຈັບຫາງ ບໍ່ໄດ້ ມັນຊິສິດເດ້ເຮີ້ຍ ສິດເຈັບໂລດໄດ໋ນີ້. ຈັບງວດ. ໝານ ໝານ ເບິດເຫຍື່ອຄັກແລ້ວບາດນີ້. ຈິງລິດ. ເມື່ອກີ້ນີ້ຫຼານລົ້ມພີ່ນ້ອງ ມາແຕ່ພ້າວຊິໄປເອົາປານະ. ຫຶ ມາເອງເຮີ້ຍ. ຍຸ້ຍ ຍຸ້ຍແມ່ ກີ້ນີ້ກໍຫຼານລົ້ມຍ້ອນປານີ້ແຫຼະ. ຫຶ ເອົາອີກແລ້ວເຮີ້ຍ ຫຼັງນີ້. ໂອ້ ປາເຊື່ອມເຮີ້ຍ ໂຕນີ້ປາເຊື່ອມ. ປາເຊື່ອມ. ປາເຊື່ອມເກາະທາງໃດ? ເກາະຂ້າງມັນເຮີ້ຍ ເກາະຂ້າງມັນ. ເອົາ ປົດເຮີ້ຍ ບາດນີ້ໂຕ ເກືອບຫຼຸດ ປົດ ປົດ ເອົາ ເອົາ ອັນລະພວກນະ ເອົາໃສ່ກະຖາ ທາງເລີຍນີ້. ເອີ ໄປ ເຮົາກໍໄປນຳກັນ ດຽວແຕ່ຍ່າງກ່ອນເດີ ດຽວຊິໄປຢາມມັນ. ເບັດເອົາສຽບຄືເກົ່າເດີເຮີ້ຍ. ເອົາອີກບໍ່ ຫຼັງນີ້ ເອົາອີກບໍ່? ອຸ້ຍ ເອົາອີກແລ້ວ ເອົາອີກແລ້ວ ເອົາອີກແລ້ວ. ປາເຊື່ອມໂຕນີ້ໂຕໃຫຍ່ພີ່ນ້ອງ. ໂອ້ ໂອ້ຍ ໂອ້ຍ ໜ່ວຍພະລາດຄືຊິສຸກອີກບໍ່ວ່າໄດ໋. ເຮີ້ຍ ຊິສຸກມາແລ້ວບໍ່ເຮີ້ຍ? ເອົາເຮີ້ຍ ເອົາ ປົດເຮີ້ຍ ປົດ. ແມ່ໄຂ່ໂຕນີ້ພີ່ນ້ອງ ແມ່ໄຂ່. ເບັດນະສຽບໄວ້ບ່ອນເກົ່ານະ. ຄ່ອຍໆ ເຮີ້ຍ. ກິນລ້ຽງຫຼັງຕາເວັນເລີຍພີ່ນ້ອງ. ເອົ້າ ຂຽດ ຂຽດ ຂຽດໃຫຍ່ເຮີ້ຍ. ນີ້ໃສ? ໂອ້ຍ ພີ້ເບັດນະບໍ່ໄດ້ຖືກ. ບໍ່ໄດ້ເດ້ ລົງໄປເບິ່ງດູ ຖືກບໍ່? ຫຶ ບໍ່ຖືກ. ຍັງບໍ່? ຍັງບໍ່ໄດ້ຮວກເລີຍ. ບໍ່ ໄດ້ຮວກກິນນີ້ນະ. ຮະ? ໄດ້ຮວກກິນນີ້ຍັງບໍ່? ເສຍດາຍແຕ່ບໍ່ໄດ້ຕາມ ບໍ່ມີເຫຍື່ອຕາມ. ເອົາ ເອົາ ເອົາອີກບໍ່ຫຼັງນີ້? ເອົາອີກເຮີ້ຍ ປາຂະແຍງ. ລະວັງມືເດີເຖິກ. ມາ ປາຂະແຍງເຮີ້ຍ. ເອົາ ເຊັດ ເຊັດ ເອົາ ເຊັດ. ເອົາ ຊິປົດເອງບໍ່? ລະວັງມືເດີ. ມຶງຢ່າເຮັດມືກູໄດ໋. ຂໍແຕ່ ສຽນ ສຽນ ສຽນຫາ. ເອີ ໂອ້ ປົດໂຫດນະລຸ້ນນີ້. ເອົາ ໝານ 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 ໂຕທີຫ້າ. ໄປ ເບິດແລ້ວ ແຖວບ່ອນຫົກນະເບິດແລ້ວພີ່ນ້ອງ. ລົງມາແຖວລຸ່ມ ອ້າວ ຫຼອນແລ້ວຊິສຸກ. ມັນຄືພາດຄັນ ສົງໄສປານ້ອຍເດີ. ມັນຕອດກິນ. ໄປນຳດອກ. ຫຶ ແລະ ປາພຽງ. ອໍ ຄືເປັນແບບນີ້. ອໍ ເຫຍື່ອເບິດຕາມຊ້ຳບາດນີ້. ອື່ນກໍບໍ່ຄ່ອຍມີລຸ້ນແລ້ວ. ເບິດເຫຍື່ອຕາມແລ້ວ. ມັນກໍບໍ່ໄດ້ລຸ້ນແລ້ວມື້ອື່ນ ຊິສຸກເອີຍ. ລຸ້ນແຖວເທິງກໍຫຼອນ. ຫຶ? ນີ້ ປາດໂທ້ ປາດໂທ້. ແບບຊິສຸກຊິໝານບໍ່ບັດນີ້ ຕາມບໍ່? ໃນປ່າຂອງເຮົາເດ້ ລອດອີກບໍ່? ໃຊ່ເຮີ້ຍ ເບິ່ງເຮີ້ຍ ໃຫຍ່ບໍ່ເຮີ້ຍ? ໃຊ່ ໂຕນ້ອຍໂຕໃຫຍ່ເຮີ້ຍ? ໂອ້ຍ ດຶງຂຶ້ນແມ່ ເຊັດ ເຊັດ ມັນແມ່ນບໍ່ປາເສື່ອມເຮີ້ຍ? ເສື່ອມ. ໂອ້ ໝານ ໝານ ອ່ະ ບໍ່ຖຽງ ບໍ່ຖຽງ ໂຕທີຫົກພີ່ນ້ອງ ເບິ່ງເຮີ້ຍ ໂອ້ ຈັບຂຶ້ນມາເຮີ້ຍ ໂຕບໍ່ຕາມນີ້ ເຕັງຕາມເດີ. ຫຍັງວະ? ເອົ້າ ປາຂະແຍງບໍ່ໂຕນີ້? ປາເສື່ອມອີກແລ້ວເຮີ້ຍ ປາເສື່ອມ ປາເສື່ອມເຮີ້ຍ. ໝານ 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 ປົດເຮີ້ຍ ເບັດຂ້ອຍເຮີ້ຍ. ເສື່ອມນ້ອຍ. ນີ້ ມື້ໝານແລ້ວບັດນີ້ ແຕ່ມື້ອື່ນນະ ຄ່ອຍວ່າກັນ. ສຽນຫານະແມ່. ບໍ່. ສຽບໄວ້ຄືເກົ່າພີ່ນ້ອງ ມັນເບິດເຫຍື່ອເລີຍ. ຫຶ ສຽງຫຍັງວະ? ຂອງຫຼານຊາຍເຮົາເຫັນຫຼັງໜຶ່ງພີ່ນ້ອງ ເຮັດຄ່ອຍເດີເຮີ້ຍ ກົ້ນຂີ້ຖັງອີກໄດ໋. ໂອ້ ໂອ້ ຫຶ ໂອ້ ຫຶ ຢ້ານມັນເກາະ. ຢ້ານແລ້ວບໍ່ບັດນີ້? ແຕ່ເກົ່າຄືບໍ່ຢ້ານ? ຢ້ານແຫຼະ. ຫຶ? ຖ້າໂຕນ້ອຍວ່າຢູ່. ໂອ້ ກໍໂຕນ້ອຍເດ້ ບໍ່ໄດ້ໃຫຍ່ປານໃດ. ເດ້ ໂຕນ້ອຍຊ່ຳນີ້ ເປັນຫຍັງ? ຮະ? ມັກສັດເລີຍ ມາ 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 ໃກ້ຊິເບິດແລ້ວພີ່ນ້ອງ. ແນວນີ້ເຈົ້າບໍ່ໄດ້ໃສ່ບໍ່? ຫື ຄັນຄືປຽກຂີ້ສຸກອັນນີ້. ຫື ເອົາອີກແລ້ວ ໂອ້ ຂີ້ສຸກ ເອົາອີກແລ້ວ ເອົາອີກແລ້ວ. ໂອ້ຍ ປາຫຍັງເຮີ້ຍ? ໂອ້ຍ ປາເສື່ອມເຮີ້ຍ ພໍດີ ອ້າວ ພໍດີບໍ່ດູດ. ໂອ້ ພໍດີງາມພີ່ນ້ອງ ອັນນີ້ ເສື່ອມມາ. ອ່ະ ຂີ້ສຸກໄດ້ສອງໂຕແລ້ວ ປາກົດປາເສື່ອມ. ໝານ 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 ໂຕໃຫຍ່ເຕີບເດ້ພີ່ນ້ອງ. ໂອ້ ນ້ຳບົກມື້ນີ້ຖືວ່າຜ່ານພີ່ນ້ອງ ຊິໄດ້ແຕ່ເຫຍື່ອເດີ ເຫຍື່ອເຮົາ ແລ້ວ. ຫັ້ນເດ ເອົາ ຄ່ອຍສຽນອອກ. ໝານ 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 ໝານ. ນີ້ ມື້ອື່ນໄດ້ລຸ້ນບໍ່ຫຼາຍຫຼັງດອກ ເຫຍື່ອເຮົາເບິດແລ້ວ. ເອົາ ເອົາອີກແລ້ວ ປາເສື່ອມເຮີ້ຍ ຖອດມາເຮີ້ຍ ຂອງເຮົາເຮີ້ຍ ຖອດມາ. ຖອດສຳກັນເລີຍ. ໂອ້ ມາ ປົດມາເຮີ້ຍ ໝານ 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 ລະວັງຕົກເດີເຮີ້ຍ. ນີ້ ສຽວແທ້ໝໍນີ້ ມັນບໍ່ໄດ້ເລິກນີ້ ໃກ້ໆໜຶ່ງນີ້. ຂ້າງມາໄດ້ຫະ ສຽນ ສຽນອອກ. ເບິ່ງ ຈັບ ຂ້ອຍຊິປົດໃຫ້ເບິ່ງ. ເອົາປາກເລີຍ. ອ່ະ ໝານ ສຽບລົງເຮີ້ຍ. ຝົນຕົກແລ້ວພີ່ນ້ອງ ໃຫ້ແຕ່ມາຮອດຖຽງທັນພຸ້ນ. ໄອ້ຫຍ້າຫົວນີ້ຍ້ອຍປອກໆລົງມາ ໄອ້ຫຍ້າມັນຊອດ. ໂອ້ ງູກັດ ນ້ຳຝົນ. ໃຫ້ແຕ່ມາຮອດຖຽງທັນພີ່ນ້ອງ ຍັງບໍ່ໄດ້ຄົວຮອດປາຊ້ຳ. ຽວຈັກໜ້ອຍກໍໄປຄົວ ຂົນເສົາ ຂົນເສົາໃຫຍ່. ເອົາຄົວປາກ່ອນພີ່ນ້ອງ. ນີ້ໂຕງາມເດ້ ກົດປາເສື່ອມ. ຍ່າງມາກະກົ້ມເງີຍກົ້ມເງີຍ ຈັບປານ້ອຍມາ ຢາກຫຼົງທາງພີ່ນ້ອງ ເງີຍຂຶ້ນກ່ອນ. ເນາະ ໄປຄົວກ່ອນ ໃສ່ຂີ້ເອືອບໄວ້ ມັນຈຶ່ງບໍ່ເນົ່າບໍ່ເໝັນ. ນີ້ ປາແມ່ໄຂ່ເດ້ນີ້ ປາເສື່ອມ. ນີ້ຕົວແມ່ໄຂ່ເດ້ ປາເສື່ອມ. ໂອ້ ປາເສື່ອມມັນໄຂ່ຊ້າ. ໂອ້ ໄຂ່ເຕັມທ້ອງເລີຍ. ນີ້ຕົວແມ່ໄຂ່ນີ້ພີ່ນ້ອງ ໃຄ່ແຕ່ຝົນຕົກແຮງຢູ່ ແຕ່ວ່າມັນຕົກຄາວດຽວ. ນ້ຳເຊັດເດັດເນາະ. ຕອນນ້ອຍໆນີ້ເອີ້ນປານີ້ປາໜວດເດ້ ປາກົດ. ປາກົດກໍມີໄຂ່ ແຕ່ວ່າໄຂ່ບໍ່ຫຼາຍ. ຂຸດທ້ອງເລີຍ. ປາກົດຂີ້ຫຼາຍ. ໃສ່ເກືອແປ້ງນົວ ແລ້ວກະຫົວກະທຽມ ນ້ຳມັນເຮົາແດ່ພີ່ນ້ອງ ໃສ່ນ້ຳມັນ ໃສ່ນ້ຳມັນພືດ ເຫັນບໍ່? ກວດນ້ຳມັນພືດ. ລູກໄຂ່ມັນເຮົາເຕັມທ້ອງເລີຍ. ລາວໃຫ້ມັນເຂົ້າກັນ ໃສ່ຫົວກະທຽມໃຫ້ມັນຫອມ ໃສ່ນ້ຳມັນພືດນີ້ ກັນແມງວັນ ຂີ້ຈະຄາງ ຂີ້ໃສ່. ດຽວນອນກ່ອນ ບັດນີ້ອາບນ້ຳນອນກ່ອນ ໄປລຸ້ນນຳກັນມື້ອື່ນພຸ້ນແຫຼະ ຈັກຊິເປັນຈັ່ງໃດ. ໄປພີ່ນ້ອງ ນ້ຳບຶງບົກແລ້ວ ແຈ້ງແລ້ວ ຝົນຕົກເຊົ້ານີ້ ເລີຍມາຊ້າແດ່ຈັກໜ່ອຍ. ມາກໍເຫັນສະດຸ້ງເຈົ້າກະ ເຂົາເຈົ້າກາງໄວ້ແລ້ວນະ. ໄປທາງໃດລະຜູ້ເຈົ້າ? ໂອ້ ໄດ້ເວລາລຸຍແລ້ວພີ່ນ້ອງ. ມື້ຄືນນີ້ມາຕັດຄລິບນອນບ່າຍໂມງ ຕາຈາກໂປໂປແດ່. ຮະ ປະມານສາມສີ່ຫ້າຫຼັງນີ້ແຫຼະ ດຽວໄປລຸ້ນນຳກັນພີ່ນ້ອງ. ຊື້ຂອງນຳຜູ້ໃດເດ້ອັນນີ້? ແລ້ວຊິຊຸກໜັກຫຍັງເຮີ້ຍ? ລົງມາແຕ່ດົນແລ້ວບໍ່ນີ້ນະ? ຂັງໃສ່ຂອງມັນເປັນພຽງອັນນີ້ນະ ຄືຈັ່ງໃສ່ຖົງຢາງ. ຮະ? ຂັງໃສ່ຂອງແລ້ວມັນເປັນຫຍັງ? ເອົາ ກໍເອົາໄປໃສ່ຂອງນີ້ແຫຼະຫວາ ໄດ້ໄປໃສ່ກະ. ໂອ້ ໄດ້ຫຼາຍເນາະ. ເຈົ້າກໍລົງມາຫົວສວຍນີ້ບໍ່? ຖືກຢູ່ຊະເນາະ. ປ້າ ມີແຕ່ປາປາກເນາະ. ໂອ້ຍ ເຫ່ຍກໍເຫ່ຍໄດ້. ບໍ່ມີດອກ ມັນຫຼອນເບິດແລ້ວ ແຕ່ມື້ຄືນພຸ້ນ. ໂອ້ ສະດຸ້ງຂາດປານອັນຫຍັງເນາະ. ຖືກຢູ່ປາປາກເນາະ. ຮະ? ມັນເກືອບປາກ. ເອົາ ເຮົາມາເຍືອງຄືນນີ້ກໍລູກມັນເຕັມແຖວເດີ່ນ ກາງເດີ່ນ. ລົງຄືນນີ້ລະບາດນີ້ ລູກເຂົາກໍປັ້ນ. ໂອ້ ໂອ້ ຊິຊຶກຖືກແລ້ວ ປາຍັງເຮີ້ຍ. ໄປ ຊຸກໄປລູກ. ປາເຊື່ອມ. ເຊື່ອມບໍ່? ເອີ ເອີ ຄັ້ງແລກແຮງໝານ ຈະບອກກູ້ໄປສາມຫຼັງ ສອງຫຼັງນະ ຍັງວ່າຊະ ຄັ້ງແລກແຮງໝານ. ຕ້ອງມີຊຸກຖືກໄດ້ຫະ. ໃສ່ປາໄວ້ພີ່ນ້ອງ ເທື່ອມາຍັງມີກິນນະ ຕັງດຽວ ເອົາປາກົດມາກິນ ກໍໃສ່ກິນປາເລີຍ ປາມັນເຂົ້າປາກ ສວຍງາມເຂົ້າ. ໝານ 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 ໝານ. ອຸ້ຍ ຕິດແລ້ວພີ່ນ້ອງ ຕິດແລ້ວ ປາກົດອີກ. ອຸ້ຍ ໂຕໃຫຍ່ເດີ ຈິຈຸກ ເອີຍ ອູ້ ເຮີ້ຍ ເຮີ້ຍ ຖົງຢາງຫາກູນີ້ແມ່. ໂອ້ ເອົາໝານໂຕໃຫຍ່ພີ່ນ້ອງ. ຈຸດໃຫຍ່ເຮົາແຫຼະ. ໃຫຍ່ກວ່ານີ້ບໍ່? ແມ່ນຊະບໍ່? ໂຕກໍນ້ອຍ. ຖົງຢາງຂາດແລ້ວແຫ້ວເລີຍເນາະເຮົາ. ແຫ້ວແຮງໃຫ້ໃສ່. ງາມ. ຈັກເບັດ ຈັງໆ ເຈີຽວ. ນະ ມັນໆ ໂອ້ຍ ໃສ່ຈຽວເລີຍ. ອ້າວ ຢ່າຫຍັບລົງໄປເລີຍ ມາຢຽບປາເຂົາ ເຂົາເຈົ້ານະ. ເຮີ້ຍ ປາກົດອີກເຮີ້ຍ ຊິສຸກ. ເອີ ເອົາມາເຮີ້ຍ ເອົາມາແດ່ ໃສ່ນະເຮີ້ຍ. ອັບເກຣດລົງໜ້ອຍໜຶ່ງພີ່ນ້ອງ. ໂອ້ຍ ສາຍຈຽວໆ ເລີຍຊິສຸກ. ໝານ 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 ໝານ. ກ້າປົດບໍ່ຊິສຸກ? ຫື? ກຳລັງມາຄືນ. ເມື່ອຄືນນີ້ກໍຖືກໄດ້ຫຼັງນີ້ພີ່ນ້ອງ. ເອົ້າ ກະລາ ໄດ້ບໍ່? ບໍ່ໄດ້ບໍ່? ຖືກບໍ່ຊິສຸກ? ປາຫຍັງເຮີ້ຍຊິສຸກ? ໂອ້ຍ ເຂົາເຈົ້າຕຶກສະດຸ້ງນະ ແຕ່ວ່າຕຶກສະດຸ້ງນະໄດ້ຢູ່ເດ້. ເອີ ຜູ້ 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 ເຂົາຕຶກຢູ່ຜູ້ ຜູ້. ໂອ້ຍ ໄດ້ເປັນສອງສາມຫີບແລ້ວ. ໂອ້ຍ ເສຍດາຍແຕ່ເຫຍື່ອເຮົາເບິດກ່ອນນະ. ເຫຍື່ອເຮົາບໍ່ເບິດ ມື້ຄືນນີ້ເຮົາໄດ້ຫຼາຍໂຕແລ້ວ ຕອນເຊົ້ານະ. ຫຼັງນັ້ນລະຖືກຄືນນີ້ ຊິສຸກພະລາດນະ ຊິສຸກ. ເອີ ໄດ້ດີແຫຼະ ຊິສຸກພະລາດຄືນ. ບໍ່ໄດ້ກໍດູບໍ່ໄດ້ເວີຍ. ຊິສຸກແລ່ນມາພະລາດຕັ້ມໂລດນີ້ແຫຼະ. ຍ່າງລົງ ເກີ ຍ່າງໄວໆນະນີ້. ໄປດຶງເອົາໄປດູເຮີ້ຍ ຫຼັງນະ. ປາກກັນນະ ເຈົ້າຖືກກໍບໍ່ຈັກ. ໂອ້ຍ ລອດເຮີ້ຍ. ແມ່ນຊະບໍ່? ເອີ. ດຶງມາ ດຶງມາ ຖອດມາ. ແໜ້ນເດ້ທຸກຄົນນະ ເບັດສຽບແໜ້ນຂີ້ຕົມ. ງັດແຮງເລີຍ ຫັກເລີຍ. ເພາະວ່າຖອດບໍ່ຂຶ້ນ ຈີຈຸກ. ປານນັ້ນຜູ້ບໍ່ເຖິກ. ເອີ ບໍ່ຈັກຕົກນ້ຳຢູ່ ບໍ່ໄດ້ຢູ່ນ້ຳເປັນ. ຂ້ອຍຊິໂດດເອົານະ. ໝານ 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 ຫຼັງຕໍ່ໄປ. ອຸ້ຍ ຫົວດຳໆ ພີ່ນ້ອງ. ເອົາດຽວຫຼອນຄືນ ຈັກດີ. ອ້າວ ປາດຸກ ເຮີ້ຍ ໂຕນີ້. ອ້າວ ປາກົດ. ໂອ້ຍ ຄືດຽວປາດຸກ. ປົດໄປໄດ້ບໍ່ ເຮີ້ຍ ປົດໄດ້ບໍ່? ໂອ້ ເດ້ ເຮີ້ຍ ຈົນເຫຍົາ. ເຮີ້ຍ ອີກະປູມັນກິນແລ້ວ. ເອົາປົດເຮີ້ຍ. ໂອ້ຍ ນ້າບ່າວໄດ້ສາມ ໄດ້ເຖິກ. ເອົ້າ ໂອ້ຍ ຈັບໃນນີ້ແມ່ ຈັບປານະນີ້ ບໍ່ເອົາດຶງຂຶ້ນມາ. ເອີ ໂອ້ຍ ນ້ຳບົກແຮງຄືປາກົດ. ປາກົດກຳລັງຊິຕາຍ. ຕົວຂາວ ຕົວຂາວນີ້ນະ. ໝານ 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 ໝານ. ປາກົດເທົ່າເດີ. ເຮົານະໄດ້ສາມໂຕມື້ຄືນນີ້ ເພາະວ່າມື້ເຊົ້ານີ້ເຮົາໄດ້ອີກໂຕໜຶ່ງ. ສອງຫຼັງສຸດທ້າຍເຮົາ ປູ້ ປູ້. ອ້າວ ໄດ້ບໍ່? ທາງລຸ່ມໄດ້ຢູ່ໃດ໋. ເຂົາເຈົ້າໄດ້ບັດສອງບັດສາມ ບ່ອນອັນນັ້ນເດ້ ບ່ອນຄົວບໍ່ລ້ຽງຫັ້ນເດ້. ໂອ້ ເອີ ແຕກເດ້ຢູ່ລຸ່ມນະ ແຕກໜ້ອຍໜຶ່ງ. ໂອ້ຍ ອ້າວ ສີສຸກ ປາເສື່ອມເຮີ້ຍ. ໂອ້ ໂຕໃຫຍ່ເດ້ເຮີ້ຍ. ເອີ ເອົາ ໝານ ໝານ ໝານ. ອ້າວ ຄືຢ່າເລີຍ ບໍ່ຖືກບໍ່? ມັນ ໂອ້ ບໍ່ໄດ້ເດ້ ຄືວ່າໄດ້ໄປຖີບພຸ້ນ. ເອີ ຈະຍໍຫຍັບລົງມາ ຫຍັບລົງມາບໍ່? ຍັງຖືກຄືເກົ່າຢູ່ບໍ່? ຮະ? ນານທີບໍ່ບາດນີ້? ຕ້ອງໃຊ້ປາມັນຢາກຫ້ວຍເລີຍເນາະ. ມັນສວຍເລີຍເດ້ 7 ໂມງຊິເຂົ້າ 8 ໂມງລະ. ໂອ້ ລາກຂຶ້ນມາພີ້ຊິບໍ່? ຖືກບໍ່? ເຊັກເບິ່ງຂອງກ່ອນຂ້ອຍກະ. ໂອ້ ຖືກຢູ່ເດ້ພີ່ນ້ອງ ລອບເຊົ້າເຮົາ. ເສື່ອມນ້ອຍສີສຸກອີກແຫຼະ. ເອີ ໄປເສື່ອມນ້ອຍສີສຸກ ໄປ. ໂອ້ຍ ສະດຸ້ງກະເມື່ອຍນຳສະດຸ້ງເດ້ ຂາດໝຸ່ນເບິດເລີຍ. ຕາຍເບິດເລີຍ ຕາຍລະ. ໂຢ ຈັບໃສ່ເຮີ້ຍ. ເອີ ໝານໆຢູ່ພີ່ນ້ອງ. ໂອ້ຍ ເຫຍື່ອເຮົາບໍ່ພໍຊື້ຄືນນີ້ ມື້ຄືນ ມື້ຄືນເຫຍື່ອເບິດກ່ອນ. ຍັງໄດ້ເຫຍື່ອຫ້າຫົກຫຼັງຊິໄດ້ນີ້. ເອີ ຫຶ ມື້ຄືນນີ້ເຫຍື່ອບໍ່ພໍ ຊື້ຖືມາບໍ່ເບິດ. ໂອ້ຍ ຍັງບໍ່ໄປໃສຕິປາຂາວກະ. ໂອ້ ເຮືອໝານເຕີບສະດຸ້ງເຈົ້າ. ໄປ ພີ່ນ້ອງ ບັດນີ້ ເມືອກ່ອນບັດນີ້. ຕອນເຊົ້າໄດ້ສີ່ຫ້າໂຕ ຖືວ່າໝານຢູ່ເດ້ພີ່ນ້ອງ. ເພາະເບັດເຮົາ ມື້ຄືນນີ້ຕາມໜ້ອຍດຽວໜຶ່ງ ເຫຍື່ອເຈັດແປດໂຕນະ. ເຫຍື່ອເຮົາຖືມາບໍ່ຫຼາຍ ເຮົາຄິດວ່າເຮົາຖືມາຫຼາຍນະ ແທ້ໆມາໃສ່ ໂອ້ຍ ໃສ່ເບັດໄປແລ້ວໂລດ ເຫຍື່ອເກືອບເບິດນະ. ກໍເລີຍປັນກັນກັບຫຼານຄົນລະໜ້ອຍ ກໍເລີຍໄດ້ຕາມບໍ່ຫຼາຍ. ນ້ຳບົກນີ້ຖືວ່າຖືກຢູ່ພີ່ນ້ອງ. ໂອ້ ໝານ ໝານ ໝານ. ດຽວພໍ້ກັນຄລິບໜ້າພີ່ນ້ອງ. ໄປເອົາງົວອອກກ່ອນ ມື້ໜ້າເຮົາຈຶ່ງວ່າກັນໃໝ່ອີກ.